ສຳລັບ EP ນີ້ເນາະ ເຮົາມາຢູ່ກັບດາກອນແລນເນາະ. ຫົວຂໍ້ໃນຄລິບນີ້ກະອະທິບາຍກ່ຽວກັບດາກອນແລນເນາະ. ເຈາະເລິກເບື້ອງຕົ້ນຂໍ້ມູນເນາະວ່າໂທເຄັນມັນແມ່ນຫຍັງເນາະ, ໂທເຄັນດາກອນແມ່ນຫຍັງ ແລ້ວກະວິທີການສ້າງລາຍໄດ້ເນາະ, ຈຳນວນຊັບພາຍຂອງຫຼຽນເນາະ ແລ້ວກະການກະຈາຍຫຼຽນເນາະ. ຫົວຂໍ້ປະມານນັ້ນເນາະ ສຳລັບ EP ນີ້ເນາະ. ເຮົາມາເລີ່ມເລີຍເນາະ. ໂຕດາກອນແລນເຂົາເຈົ້າເປັນເກມເນາະ, ເປັນເກມຕໍ່ສູ້ກາດເນາະ, ແຕ່ຕ່າງແຕ່ມັນຢູ່ໃນໂລກບລັອກເຊນເນາະ ສຳລັບດາກອນແລນເນາະ. ຄວາມໝາຍເກມຄືມັນ ເກມລັກສະນະຈະເປັນແບບໃດເນາະ? ຈະເປັນແບບເກມທີ່ວ່າກາດທົ່ວໄປທີ່ເຮົາເຄີຍເຫັນນັ້ນແຫຼະເນາະ. ຈະເປັນເກມແບບນີ້ ຫຼືຈະເປັນເກມແບບທີ່ຢູ່ໃນເທເລແກຣມນັ້ນເນາະ, ທີ່ຢູ່ໃນມິນິແອັບປັດຈຸບັນນີ້ເນາະ. ອັນນັ້ນກະດຽວເຮົາມາຕິດຕາມຕໍ່ໄປເນາະວ່າມັນຊິເປັນຈັ່ງໃດເນາະ. ຖ້າເປັນເກມກາດສ່ວນຫຼາຍມັນຈະເປັນລັກສະນະແບບນີ້ເນາະ, ກະຄືມັນຈະວາງກາດໄວ້ໜ້າຕັກເຮົາເນາະ, ກັບຝ່າຍຕໍ່ສູ້ເນາະ ໃຫ້ເຮົາເລືອກແຕ່ລະກາດນະໄປສູ້ກັນປະມານນັ້ນເນາະ. ເກມທີ່ວ່າເຄີຍເຫັນເນາະ ເປັນເກມກາດແບບນີ້ເນາະ. ເປັນເກມແບບນີ້ ຫຼືຈະເປັນແບບນີ້ເນາະ. ດຽວນີ້ຈະເປີດຕົວຢ່າງໃຫ້ເບິ່ງເລີຍເນາະ ເພື່ອຄວາມເຂົ້າໃຈງ່າຍ ແລ້ວກະອາດຈະອະທິບາຍໄປນຳເລີຍເນາະ. ດຽວນີ້ຈະຂຶ້ນໜ້າເກມເຂົ້າ ຂຶ້ນເລີຍເນາະ ເພື່ອການອະທິບາຍມັນຈະໄດ້ເຂົ້າໃຈງ່າຍເນາະ. ສຳລັບຜູ້ທີ່ຍັງໃໝ່ຢູ່ກໍອາດຈະຍັງງົງເນາະ. ດຽວເຮົາມາອະທິບາຍລັກສະນະເກມເນາະ. ປັດຈຸບັນນີ້ເປັນຊີຊັນການຕໍ່ສູ້ ລັກສະນະການຕໍ່ສູ້ນະ ມັນຈະເປັນແບບນີ້ເນາະ. ຄວາມໝາຍຄືເຮົາຢາກຮູ້ຄວາມໝາຍເກມທີ່ວ່າເຂົາເຈົ້າຈະສ້າງນະ ມັນຈະເປັນເກມແບບນີ້ ການຕໍ່ສູ້ແບບນີ້ ຫຼືຈະເປັນແບບນີ້. ໂດຍທົ່ວໄປແລ້ວເກມຕໍ່ສູ້ກາດມັນຈະໃຫ້ເຮົາຄລິກກາດໄປຕໍ່ສູ້ກັບກາດຄູ່ຕໍ່ສູ້ເນາະ, ເຮົາສາມາດເລືອກກາດໄດ້ເນາະ. ອັນນັ້ນເປັນເກມທີ່ວ່າເກມກາດທົ່ວໄປເນາະ. ຕົວນີ້ຖືວ່າໃນປັດຈຸບັນນີ້ເນາະ. ຈະເປັນການຕໍ່ສູ້ປະມານນີ້ເນາະ. ຫຼືເວົ້າອີກໄນຍະໜຶ່ງຄືວ່າ ເກມນັ້ນຍັງບໍ່ເປີດໂຕ ອາດຈະເປັນເກມລັກສະນະນີ້ ຕ່າງແຕ່ຊ່ວງເປີດໂຕມິນິແອັບແບບນີ້ ເປັນການໂປຣໂມດເກມເຂົາເຈົ້າ ຫຼືວ່າການຫາຄອມມູນິຕີເຂົ້າມາຮ່ວມ ປະມານນັ້ນຫຼືບໍ່ເນາະ. ໃນສ່ວນຂອງດາກອນແລນແມ່ນຫຍັງເນາະ? ຄືເປັນເກມກາດເນາະ ໃນຮູບແບບ NFT ເນາະ ແລ້ວກະເປັນເກມທີ່ວ່າມີສະກຸນເງິນດິຈິຕອນເຂົ້າມາກ່ຽວເນາະ. ດຽວເຮົາມາຫົວຂໍ້ຕໍ່ໄປເນາະ. ຫົວຂໍ້ຕໍ່ໄປ ອະທິບາຍໂທເຄັນເນາະ. ໂທເຄັນ ຫຼືວ່າສະກຸນເງິນທີ່ວ່າໃຊ້ໃນດາກອນແລນເນາະ. ເປັນຈະປິດໜ້າເກມກ່ອນເນາະ. ໂທເຄັນທີ່ວ່າໃຊ້ໃນດາກອນແລນເນາະ ລັກສະນະກະເປັນໂທເຄັນດາກອນເນາະ, ຊື່ໂທເຄັນດາກອນ ແລ້ວກະລັກສະນະກໍຈະເປັນຕາມນີ້ເນາະ, ລັກສະນະຈະເປັນໂຕນີ້ເນາະ. ຈຳນວນສ້າງທັງເບິດຄື 1,000 ລ້ານໂທເຄັນເນາະ. ເຄືອຂ່າຍປັດຈຸບັນນີ້ມີຢູ່ທອນ ແລ້ວກະວີນຸນເນາະ. ບໍ່ຮູ້ວ່າແປແບບນີ້ຫຼືບໍ່ເນຍ, ເຮົາ ຖ້າແປຕາມຕົວ ໜ້າຈະປະມານວີນຸນເນາະ. ເຄືອຂ່າຍສອງເຄືອຂ່າຍນີ້ເນາະ ທີ່ໂທເຄັນດາກອນ ຜູກຢູ່ປັດຈຸບັນນີ້ເນາະ. ເຂົາເຈົ້າມີແຜນຈະໄປ Binance ແລ້ວກະເຊນອື່ນອີກເນາະ. ຕົວນີ້ເປັນທີ່ຢູ່ສັນຍາເນາະ ຂອງທອນ ແລ້ວກະຂອງເຄືອຂ່າຍພິດເນາະ ຫຼືວ່າເຄືອຂ່າຍວິນຸນນັ້ນແຫຼະເນາະ ກະສາມາດໄປຕວດສອບໄດ້ເນາະ. ແລ້ວກະການຈັດສັນໂທເຄັນຂອງເຂົາເຈົ້າເນາະ 80% ຂອງຈຳນວນຊັບພາຍເນາະ ກະຄືໃຫ້ກັບລະບົບນິເວດ ແລ້ວກະການມີສ່ວນຮ່ວມຂອງຊຸມຊົນເນາະ ກະຄືໃນນັ້ນກະມີ Airdrop ຫຼືວ່າລາງວັນໃຫ້ທີ່ຜູ້ທີ່ມີກ່ຽວຂ້ອງປັດຈຸບັນນີ້ນຳພ້ອມແຫຼະເນາະ ກະຄື 80% ເນາະ ກະຢູ່ທີ່ 800 ລ້ານໂທເຄັນເນາະ ທີ່ວ່າໃຫ້ກັບລະບົບນິເວດ ແລ້ວກະຊຸມຊົນເນາະ ແລ້ວກະໃຫ້ກັບສະພາບຄ່ອງເນາະ ຫຼືວ່າເປັນການສະເຕັກກະດີເນາະ ຫຼືວ່າໃຫ້ກັບຜູ້ທີ່ອັນນັ້ນເນາະ ຜູ້ທີ່ສ້າງສະພາບຄ່ອງເນາະ ຢູ່ທີ່ 16.50% ເນາະ ກະ 165 ລ້ານໂທເຄັນເນາະ. ຜູ້ສະໜັບສະໜູນຊ່ວງແລກ 2% ເນາະ ກະ 20 ລ້ານໂທເຄັນເນາະ ແລ້ວກະທີ່ປຶກສາ 1.50% ເນາະ ກະຄື 15 ລ້ານໂທເຄັນເນາະ ຈາກອຸປະທານທັງໝົດ 1,000 ລ້ານເນາະ. ລັກສະນະໂທເຄັນ ໂທເຄັນດາກອນເນາະ ຕາມນີ້ເລີຍເນາະ ລັກສະນະຂອງເຂົາເຈົ້າເນາະ. ແລະເຊນທີ່ຜູກຄືທອນ ແລ້ວກະພິດເນາະ ຫຼືວ່ານຸນເນາະ ວີນຸນ ປະມານນັ້ນເນາະ ອອກສຽງເນາະ. ບັດນີ້ສະກຸນເງິນໃຊ້ໃນເກມຫຼັກໆ ຄືເປັນ ເປັນທອງເນາະ ທີ່ຂຸດໄດ້ເນາະ ທີ່ຂຸດໄດ້ຈາກການອັບເກຣດຕົວມັງກອນເນາະ ຈະເປັນສະກຸນເງິນຕົວນີ້ເນາະ. ສະກຸນເງິນຕົວນີ້ນີ້ ເຮົາຈະໃຊ້ຊື້ຂອງໃນເກມເນາະ ຫຼືວ່າຊື້ກາດເນາະ ຊື້ກາດເພື່ອທີ່ຈະເອົາກາດນັ້ນໄປຕໍ່ສູ້ເນາະ. ການຕໍ່ສູ້ນີ້ກະເປັນອີກຮູບແບບໜຶ່ງທີ່ວ່າເຮົາຈະໄດ້ໂທເຄັນເນາະ. ດຽວເຮົາຈະເວົ້າກຳລວມເລີຍເນາະ. ຫຼັກໆລະບົບເກມຄືເປັນການອັບເລເວວຂອງຕົວມັງກອນເນາະ ເລີ່ມຈາກເວວ 1 ປັດຈຸບັນນີ້ນີ້ເຮັດຕົວຢ່າງຕົວນີ້ເຮັດຢູ່ທີ່ເວວ 9 ເນາະ ສູງສຸດເວວ 12 ຄືອັບແຮ່ງເລເວວແຮ່ງສູງ ແຮ່ງຂຸດຫຼຽນໃຫ້ເຮົາໄດ້ຫຼາຍເນາະ ແລ້ວກໍເປັນການແຕະເນາະ ຫຼັກໆເນາະ. ແລ້ວເວົ້າກຳລວມການສ້າງລາຍໄດ້ພ້ອມເນາະ. ແລ້ວສະກຸນເງິນຕົວນີ້ເຮົາຈະມາຊື້ກາດຊຸດນີ້ເນາະ ກາດຊຸດນີ້ຈະໃຊ້ໄປຕໍ່ສູ້ກັບຄູ່ຕໍ່ສູ້ເນາະ. ດຽວເຮົາມາອະທິບາຍໂຕກາດເນາະ ຊ່ວງທ້າຍໆຄລິບເນາະ ກະຄືກາດຊຸດນີ້ຈະເປັນ ເຮົາເອົາໄວ້ໃຊ້ຕໍ່ສູ້ເນາະ ກະສາມາດເປັນໂທເຄັນ NFT ຂອງເຮົານັ້ນແຫຼະເນາະ ຈະຮັບໄດ້ສົ່ງໄດ້ເນາະ. ຂໍ້ມູນສະກຸນເງິນຫຼັກເນາະ ກັບສອງ ເອີ້ນວ່າທອງ ເອີ້ນວ່າທອງ ລະບົບມັນຈະເອີ້ນສະກຸນເງິນຕົວນີ້ວ່າທອງເນາະ ກໍຄືໃຊ້ຊື້ຂອງໃນເກມເນາະ ຊື້ກາດ ແລ້ວກໍເພັດເນາະ. ເພັດຈະໃຊ້ປົດລັອກກາດທີ່ມັນຫາຍາກເນາະ ເຮົາຈະໄດ້ຈາກແຜນງານຂອງເຂົາເຈົ້າເນາະ ໄດ້ຈາກການຕິດຕາມ ຫຼືວ່າການຕິດຕາມ ແລ້ວກໍການເບິ່ງຄລິບ ຕົວນີ້ຈະໄດ້ເພັດເນາະ. ສຳລັບຕົວນີ້ຈະບໍ່ໄດ້ໃຊ້ທຶນເນາະ ໜຶ່ງມາຄືໄລ ແລ້ວກໍຣີທະວິດເຂົາເຈົ້າເນາະ ແລ້ວກໍໄປຕິດຕາມຕາມໂລກ ຕາມໂຊຊຽວເຂົາເຈົ້າ ທີ່ວ່າເຂົາເຈົ້າວາງໄວ້ໃຫ້ແລ້ວເນາະ ກໍຈະໄດ້ເພັດຊຸດນີ້ມາເນາະ. ຕົວນີ້ຈະໃຊ້ໃນການປົດລັອກກາດຫາຍາກເນາະ. ເພັດ ແລ້ວກະທອງ ຕົວນີ້ກໍຄືເປັນສະກຸນເງິນທີ່ວ່າໃຊ້ຊື້ຂອງໃນເກມເນາະ. ໂທເຄັນດາກອນ ອັນນີ້ຄວາມແຕກຕ່າງຂອງມັນເນາະ. ໂທເຄັນດາກອນເປັນໂທເຄັນທີ່ວ່າເປັນສະກຸນເງິນຫຼັກໃນລະບົບນິເວດເນາະ ເປັນໂຕ ເປັນຫົວໃຈສຳຄັນຂອງລະບົບນິເວດມັນເນາະ. ກໍຄືຕົວນີ້ຈະເປັນໂຕທີ່ວ່າເຂົ້າກະດານເທຣດພ້ອມເນາະ ຈະໃຊ້ຊື້ ຫຼືວ່າຈະເປັນສື່ກາງໃນການຊື້ຂາຍ ຫຼືວ່າແລກປ່ຽນສິນຊັບ NFT ເນາະ ຈະເປັນຊຸດນີ້ເນາະ ຈະໃຊ້ສະກຸນເງິນນີ້ເປັນຫຼັກເນາະ ໃນການຊື້ ຫຼືວ່າຂາຍໃນອະນາຄົດເນາະ. ອັນນີ້ໂຕນີ້ເອງ ຄວາມເຂົ້າໃຈຂອງໂຕນີ້ເນາະ ມັນຈະເປັນປະມານນັ້ນເນາະ ໃນໂລກຂອງເກມ ຫຼືວ່າໂລກຂອງສິນຊັບດິຈິຕອນ ມັນຈະເປັນປະມານນັ້ນເນາະ. ເວັ້ນແຕ່ວ່າເຂົາເຈົ້າຈະສ້າງເຊນຂອງເຂົາເຈົ້າເອງເນາະ ສະກຸນເງິນໂຕນີ້ກໍຈະເປັນຄ່າແກັສຈະແທນເນາະ. ອັນນີ້ເຂົາເຈົ້າເປັນສະກຸນເງິນທີ່ວ່າຜູກຢູ່ກັບໂຊອື່ນ ຈະເປັນໂຕກາງທີ່ວ່າໃຊ້ຊື້ຂາຍ NFT ຫຼືວ່າເ ປັນຫຼຽນໂຕນີ້ ມັນຈະເຂົ້າຕະຫຼາດພ້ອມເນາະ ໃນກະດານເທຣດກະຫຼຽນໂຕນີ້ເນາະ ເຂົ້າເປັນສະກຸນເງິນຫຼັກເນາະ. ແລ້ວບັດນີ້ວິທີສ້າງລາຍໄດ້ຂອງເຮົາເນາະ ເຮົາຈະໄດ້ຈາກໃສເນາະ ກໍຄືຫຼັກໆເຮົາຈະໄດ້ ເຮົາຫາກໍຄືໂທເຄັນໂຕນີ້ເນາະ ດຣາກອນນີ້ເນາະ ແລ້ວກະຫາ ແລ້ວແມ່ນກາດເນາະ ກາດໂຕນີ້ເປັນ NFT ເນາະ ເຮົາສາມາດເປັນເຈົ້າຂອງເນາະ ຮັບໄດ້ ສົ່ງໄດ້ ແລ້ວກະອະນາຄົດອາດຈະຂາຍໃນມາເກັດເພຈຂອງເຂົາເຈົ້າໄດ້ເນາະ ຕາມແຜນງານເຂົາເຈົ້າ. ຫຼັກໆກະເກມມັນຈະເປັນແບບນັ້ນເນາະ ເຂົາເຈົ້າຈະເຮັດ ເຂົາເຈົ້າຈະເອົາ ອາດຈະສ້າງຕະຫຼາດຂອງເຈົ້າຂອງ ຫຼືວ່າອາດຈະໄປຜູກກັບຕະຫຼາດອື່ນເນາະ ແລ້ວກະເອົາສິນຊັບພວກນີ້ນີ້ເຂົ້າໄປຂາຍໃນຫັ້ນເນາະ ປະມານນັ້ນເນາະ. ໂຕນີ້ນີ້ກໍເປັນກາດທີ່ວ່າມີອັນດຽວເນາະ ມີຊິ້ນດຽວເນາະ ມັນຈະບໍ່ຊ້ຳເນາະ ສັງເກດເບິ່ງແຕ່ລະຮູບຈະບໍ່ຄືກັນເນາະ. ຄືຖ້າວ່າເຮົາໄດ້ຄອບຄອງ ມັນກໍເປັນຂອງເຮົາເນາະ ລະບົບກໍເອົາໄປບໍ່ໄດ້ເນາະ ກໍຄືເຮົານີ້ເປັນເຈົ້າຂອງມັນ ເຮົາສາມາດສົ່ງໄດ້ ຮັບໄດ້ ມັນຈະມີຊິ້ນດຽວໃນໂລກເນາະ ປະມານນັ້ນ ໃນໂລກຂອງ NFT ເນາະ. ຫຼັກໆຄືເຮົາຫາຫຼຽນໂຕນີ້ເນາະ ຫຼຽນໂຕນີ້ຈະໄດ້ຈາກການເຮົາຫຼິ້ນເກມນີ້ແຫຼະເນາະ ຫຼິ້ນເກມກໍຄືຊ່ວງນີ້ເຂົາເຈົ້າເປີດໂຕໃໝ່ໆເນາະ ກໍຄືເຮົາເຂົ້າຮ່ວມເຂົາເຈົ້າແບບຊີ້ ແລ້ວກະຄະແນນພວກນີ້ ຫຼືວ່າແຣັງທີ່ວ່າເຮົາເອົາມາຕໍ່ສູ້ນີ້ເນາະ ມັນກໍຈະໄປປະມວນຜົນທີ່ຈະໃຫ້ໂທເຄັນນຳເຮົາ ໃຫ້ໂທເຄັນເຮົາເນາະ ໂຕນີ້ກໍມີສ່ວນກ່ຽວເນາະ. ສະຫຼຸບໃນສ່ວນສ້າງລາຍໄດ້ຄື ໜຶ່ງ ອັບເກຣດເລເວວຕົວມັງກອນເນາະ ຫາທອງຊຸດນີ້ໄປຊື້ກາດເນາະ ວິທີພ້ອມເນາະ ຊື້ກາດຊຸດນີ້ ກາດຊຸດນີ້ຈະໄປຕໍ່ສູ້ເນາະ ລະບົບມັນຈະສຸ່ມເນາະ ຜູ້ໃດຖືຄອງກາດຫຼາຍ ຜູ້ນັ້ນຈະໄດ້ປຽບເນາະ ເພາະວ່າລະບົບມັນຈະສຸ່ມໄປ ເຮົາອາດຈະໄປເຈີຄູ່ຕໍ່ສູ້ທີ່ວ່າເຂົາເຈົ້າຖືກາດຫຼາຍກວ່າເຮົາ ເຮົາກໍອາດຈະແພ້ເນາະ. ຫົວໃຈສຳຄັນມັນກໍຄືຖືຄອງກາດເນາະ ຫຼັກໆກະອັບເລເວວຕົວມັງກອນນີ້ໃຫ້ມັນສູງເນາະ ແລ້ວກໍມີສິດແຕະ ເຮົາກໍຈະແຕະໄດ້ສູງຂຶ້ນ ແລ້ວກະຈຳນວນໄຟຟ້ານີ້ກະຄະແນນທີ່ສູງຂຶ້ນ ແລ້ວກະການຂຸດອັດຕະໂນມັດກະສູງຂຶ້ນເນາະ. ຫຼັງຈາກເຮົາໄດ້ທອງມາແລ້ວກໍເອົາມາໃຊ້ມາຊື້ກາດເນາະ ແລ້ວກໍເອົາໄປຕໍ່ສູ້ເນາະ. ແຣັງເຮົາສູງເທົ່າໃດ ຂອງລາງວັນຫາຍາກແຮ່ງຈະໄດ້ເນາະ ແລ້ວກະໄດ້ຂອງລາງວັນຈາກຊີຊັນເຂົາເຈົ້າເນາະ ແບບແຕ່ລະຊີຊັນນັ້ນແຫຼະ ໜ້າຈະມີປະມານເດືອນສອງເດືອນນີ້ແຫຼະ ຕໍ່ຊີຊັນໜຶ່ງປະມານນັ້ນເນາະ. ກະຫຼັງຈາກຈົບຊີຊັນແລ້ວກະລະບົບມັນກໍຈະສົ່ງໄອເທັມໃຫ້ເຮົາເນາະ. ແລ້ວກະອັນນີ້ເວົ້າຫົວຂໍ້ຂອງການສ້າງລາຍໄດ້ເນາະ. ຕໍ່ມາກໍເປັນໜ້າເທັກເນາະ ໃຫ້ເຮົາມາຕິດຕາມເຂົາເຈົ້າເນາະ ຕິດຕາມທະວິດເຕີ ເທເລແກຣມ ແລ້ວກະຕິກຕັອກ ເຂົາເຈົ້າມີເບິດທຸກແພລດຟອມເລີຍເນາະ ເຮົາໄປຕິດຕາມເຂົາເຈົ້າເນາະ. ແລ້ວກະແຕ່ລະມື້ມາລັອກອິນເນາະ ມາລັອກອິນ ແລ້ວກະມາຣີທະວິດເນາະ ເຮົາກໍຈະໄດ້ເພັດ ແລ້ວກະທອງເນາະ. ສຳລັບຫົວຂໍ້ຂອງອັນນ່າ ຂອງສະກຸນເງິນໃນເກມ ແລ້ວກະວິທີສ້າງລາຍໄດ້ເນາະ ຫຼັກໆກະປັດຈຸບັນນີ້ກໍມີປະມານນັ້ນເນາະ. ເອົາກາດມາຕໍ່ສູ້ເນາະ ແຣັງຊຸດນີ້ມັນຈະປົດລັອກຂອງລາງວັນໃຫ້ເຮົາເນາະ ຈະມີຮີບ ແລ້ວກະໂຕຮີບນີ້ມັນຈະເປັນກາດເນາະ. ຖ້າແຣັງເຮົາສູງ ມັນກໍຈະເປັນກາດທີ່ວ່າຫາຍາກເນາະ ກາດຫາຍາກກະພະລັງຫຼາຍກະໂຕນີ້ມັນກໍຈະມີລາຄາປະມານນັ້ນໃນອະນາຄົດເນາະ ໃນໂລກຂອງເກມມັນຈະເປັນປະມານນັ້ນເນາະ. ບັດນີ້ຫົວຂໍ້ຕໍ່ໄປ ເຮົາເວົ້າຕົວ NFT ບັດນີ້ນະ NFT ກະໂຕກາດນີ້ແຫຼະເນາະ. ເຮົາຈະມາອະທິບາຍໂຕນີ້ເນາະ ບັດນີ້ເນາະ. ດຽວເຮົາມາເບິ່ງໂຕນີ້ເນາະ. ໂຕກາດນີ້ເຮົາຈະໄດ້ຈາກການຕໍ່ສູ້ເນາະ. ຕໍ່ສູ້ມັນກໍຈະ ແຣັງມັນດັນຂຶ້ນໄປ ມັນຈະມີຮີບເນາະ. ເຮົາເປີດຮີບມັນກໍຈະມີກາດ. ກາດຊຸດນີ້ຈະເປັນຂອງເຮົາເນາະ. ເຮົາກໍເອົາທອງປົດລັອກເອົາເນາະ. ແລ້ວບັດນີ້ລະບົບຂອງ NFT ໂຕນີ້ເນາະ ປັດຈຸບັນນີ້ໃຫ້ເຊື່ອມຕໍ່ກັບກະເປົາວີນຸນເນາະ. ມັນຢູ່ໃນແຜນງານຂອງເຂົາເຈົ້າເນາະ. ສຳລັບຜູ້ທີ່ເຮົາເປັນສາຍແອດຣອບທີ່ເຮົາກໍຄວນຜູກໄວ້ກ່ອນເນາະ. ໄປເຊັນໂຕນີ້ກ່ອນເນາະ. ກະເປົາໂຕນີ້ມັນຈະເປັນ ໂຕເກັບ NFT ຂອງເຮົາເນາະ ເອົາມາຜູກໃນໜ້າງານນີ້ໄດ້ເລີຍເນາະ. ໂຫຼດເຂົ້າມືຖືເນາະ ໂຕນີ້ເນາະ ປັດຈຸບັນນີ້. ແລ້ວບັດນີ້ຫົວຂໍ້ຂອງກາດເນາະ ມັນເປັນ NFT ເນາະ ມີຊິ້ນດຽວໃນໂລກ. ສຳລັບ NFT ເນາະ ກາດຊຸດນີ້ເນາະ ຈະບໍ່ຊ້ຳກັນເນາະ. ອຸປະທານນັ້ນບໍ່ຮູ້ເນາະ ເຂົາເຈົ້າບໍ່ໄດ້ລ່ອນອອກມາວ່າມັນມີຈັກ ກາດສະສົມນີ້ມັນຈັກໃບເນາະ. ຕ່າງແຕ່ມີການ ຄຳວ່າເຜົາເນາະ ຄຳວ່າເຜົານັ້ນແນ່ນອນແຫຼະ ມັນຕ້ອງມີຈຳນວນເນາະ ຈຳນວນກາດທີ່ວ່າມັນສ້າງມານີ້ຈັກໃບນະ ມັນຕ້ອງມີເນາະ. ຖ້າມີຄຳວ່າຈຳນວນເຜົາເນາະ ການເຜົາຄືການທຳລາຍກາດຖິ້ມເນາະ ທຳລາຍ ຄວາມໝາຍການທຳລາຍຄືຖິ້ມ ກໍຄືລົດຊັບພາຍມັນລົງເນາະ ໃຫ້ມັນເຫຼືອໜ້ອຍ ແລ້ວກະກາດທີ່ເຫຼືອກໍຈະລາຄາສູງຂຶ້ນປະມານນັ້ນ ລະບົບດຽວກັບຫຼຽນເນາະ. ຖ້າມີການເຜົາໄໝ້ປະມານນີ້ເນາະ. ປັດຈຸບັນນີ້ ເຮົາເຊື່ອມກັບເຊນຂອງວີນຸນເນາະ ແລ້ວກະຕໍ່ໄປກະ ຫຼັງຈາກມັນເປີດໂຕແລ້ວ ມັນກະ ກາດຊຸດນີ້ກະຢູ່ໃນກະເປົາຕົວນັ້ນເນາະ ກໍສາມາດສົ່ງໄດ້ຮັບໄດ້ເນາະ ເປັນຂອງເຮົາເອງເນາະ ລະບົບກໍບໍ່ສາມາດເອົາໄປໄດ້ເນາະ. ນັ້ນກໍຄືໃນໂລກຂອງ NFT ເນາະ ເປັນຂອງທີ່ມີອັນດຽວໃນໂລກ ມັນຈະບໍ່ຊ້ຳກັນ ປະມານນັ້ນເນາະ. ແລ້ວບັດນີ້ ພາບລວມກໍມີປະມານນີ້ເນາະ ທີ່ວ່າມັນສຳຄັນເນາະ ກໍຄືຫຼັກໆເຮົາກະເຂົ້າຮ່ວມແຫຼະເນາະ ຫາ airdrop ນັ້ນແຫຼະເນາະ ຫຼັກໆເຮົາກະມາສ້າງລາຍໄດ້ຈາກລະບົບນັ້ນແຫຼະເນາະ. ເຮົາພຽງແຕ່ວ່າຮູ້ໂທເຄັນ ລັກສະນະໂທເຄັນ ແລະ ວິທີສ້າງ ວິທີເກັບສິນຊັບ ແລ້ວກະວິທີຈະໄດ້ມາແນວໃດເນາະ ປະມານນັ້ນເນາະ ເຮົາຈະບໍ່ເຈາະເລິກຫຼາຍເນາະ. ອັນໃນສ່ວນເກມການຕໍ່ສູ້ກະບໍ່ຍາກເນາະ ພຽງແຕ່ວ່າເຮົາ ປັດໄຈສຳຄັນກະໃນການຫາ airdrop ກະ ຫຼັງຈາກ ສຳລັບ user ໃໝ່ເນາະ ເຂົ້າມາແລ້ວກະມັນຈະເປັນໄຂ່ກ່ອນເນາະ ໂຕມັງກອນໂຕນີ້ ແລ້ວກະເຮົາອັບໄຂ່ມັນແຕກ ມັນກໍເປັນມັງກອນໂຕນ້ອຍເນາະ ມັນກໍໃຫຍ່ຂຶ້ນ ໃຫຍ່ຂຶ້ນ ແລ້ວກະຈຳນວນທີ່ວ່າເຮົາອັບເລເວວມັນກະ ແຮງຂຸດມັນກໍຈະສູງຂຶ້ນຊື່ໆເນາະ ບໍ່ໄດ້ຊັບຊ້ອນອີ່ຫຍັງເນາະ. ແລ້ວກະການແຕະຄືກັນເນາະ ການແຕະແລ້ວກໍພະລັງງານນີ້ມັນຈະສູງຂຶ້ນ ແລ້ວເຮົາກໍສາມາດໄດ້ທອງຊຸດນີ້ນີ້ຫຼາຍຂຶ້ນຊື່ໆເນາະ. ທອງຊຸດນີ້ມັນຈະໃຊ້ມາຊື້ກາດເນາະ ດຽວນີ້ຈະຊື້ ຍົກຕົວຢ່າງໃຫ້ເບິ່ງເນາະ. ແລ້ວກໍວິທີທີ່ເຮົາຈະໄດ້ກາດໄວໆເນາະ ໂດຍອີງຕາມໂຕນີ້ເຮັດເນາະ ນີ້ຈະຊື້ກາດທີ່ວ່າມັນຖືກເນາະ. ຄວາມໝາຍຄືມັນຖືກກໍຄືສັງເກດເບິ່ງເນາະ ໂຕນີ້ນີ້ 15 ເທື່ອເນາະ ໃນການຄລິກຊື້ເນາະ ແລ້ວມັນມີໂຕທີ່ວ່າໜ້ອຍພ້ອມເນາະ ໃຫ້ເຮົາເລືອກຊື້ໂຕທີ່ວ່າຈຳນວນປົດຊື້ມັນໜ້ອຍເນາະ ຢ່າງເຊັ່ນໂຕນີ້ເນາະ ຫ້າເທື່ອຊີ້ເນາະ ຈະຊື້ເນັ້ນໄປທາງນີ້ກ່ອນເນາະ. ເຮົາປົດລັອກໄດ້ຫ້າເທື່ອປຸບ ກາດກໍມັນກໍຈະເປັນຂອງເຮົາເນາະ ເຮົາກໍສາມາດໃຊ້ໄປຕໍ່ສູ້ໄດ້. ກົງກັນຂ້າມ ຖ້າເຮົາໄປຊື້ກາດທີ່ວ່າມັນຫຼາຍເນາະ ອັນແນ່ນອນກາດໂຕນັ້ນມັນຫາຍາກ ແລ້ວມັນກໍພະລັງຫຼາຍນັ້ນແຫຼະ ຕ່າງແຕ່ວ່າເຮົາເລີ່ມຕົ້ນໃໝ່ນີ້ຄວນຈະຊື້ອັນນະ ກາດທີ່ມັນມີໂຕປົດລັອກໜ້ອຍເນາະ ເພື່ອວ່າເຮົາຫາທອງມັນໄດ້ ມັນຈະຊ້າຊ່ວງນັ້ນທຳອິດເນາະ ແລ້ວມັນຈະຊ້າ ມັນຈະບໍ່ທັນເຂົາເຈົ້າເນາະ. ວິທີຫາໄວກໍຄືເຮົາຊອກປົດລັອກກາດທີ່ມັນປົດລັອກໜ້ອຍເນາະ. ອັນນີ້ຈະປົດລັອກໃຫ້ເບິ່ງໂຕນີ້ ຢ່າງເຊັ່ນໂຕນີ້ມີ 10 ເນາະ ເວລາເຮົາຊື້ຄ່າຂອງທອງມັນກໍຈະສູງຂຶ້ນໄປເລື້ອຍໆເນາະ. ອັນນັ້ນກໍເປັນເຫດຜົນທີ່ວ່າເຮົາຫາຊື້ກາດທີ່ວ່າມັນມີໂຕປົດລັອກໜ້ອຍ ເລີ່ມຕົ້ນເນາະ. ນີ້ຈະຊື້ໃຫ້ເບິ່ງເລີຍເນາະ. ຕໍ່ໄປນີ້ກໍໃຊ້ເພັດແລ້ວເນາະ ສະຫຼັບຈາກທອງເປັນເພັດເນາະ ເຮົາສັງເກດເບິ່ງ ຕໍ່ໄປເປັນເພັດສູງຂຶ້ນແລ້ວ ນາວ່າເພັດໂຕນີ້ບໍ່ພໍ ປະມານນັ້ນເນາະ ຄ່າວໆໃນການຊື້ກາດເນາະ ເນັ້ນໄປທີ່ກາດໂຕທີ່ວ່າມັນປົດລັອກໄດ້ໜ້ອຍເນາະ. ຫຼັງຈາກເຮົາໄດ້ກາດມາ ມັນຈະໄປຕໍ່ສູ້ໄດ້ເນາະ. ດຽວນີ້ຈະເຂົ້າຫຼິ້ນໃຫ້ເບິ່ງເລີຍເນາະ. ລະບົບມັນຈະສຸ່ມເນາະ ມັນຈະສຸ່ມຫາຄູ່ຕໍ່ສູ້ເນາະ. ຖ້າເຮົາໂຊກດີ ເຮົາກໍເຈີຜູ້ທີ່ມັນມີກາດໜ້ອຍເນາະ. ຖ້າໄປເຈີຄູ່ຕໍ່ສູ້ມີກາດຫຼາຍ ເຮົາກໍຈະແພ້ເນາະ ປະມານນັ້ນເນາະ. ລະບົບມັນຈະສຸ່ມ ບໍ່ແມ່ນອອນລາຍ 100% ເນາະ ຄ້າຍໆວ່າເປັນການປຸ້ນໄອເທັມຈາກຄູ່ຕໍ່ສູ້ ປະມານນັ້ນເນາະ. ສະຫຼຸບພາບລວມເນາະ ນີ້ຄິດວ່າມັນໜ້າຈະເປັນເກມແບບເຂົາເຈົ້າໂປຣໂມດຊຸດນີ້ນີ້ຫຼາຍກວ່າເນາະ. ຖ້າເນື່ອງຈາກຈະເປັນເກມລັກສະນະແບບນີ້ຫຼາຍກວ່າເນາະ. ຖ້າວ່າມັນເປັນເກມລັກສະນະແບບນີ້ນີ້ ມັນໜ້າຈະບໍ່ແມ່ນເນາະ ເພາະວ່າມັນຕ້ອງມີຫຍັງຫຼາຍກວ່ານີ້ເນາະ. ເນື່ອງຈາກຖ້າພາບຖ້າຫຍັງມາລະດັບນີ້ແລ້ວ ມັນໜ້າຈະເປັນເກມແບບນີ້ຫຼາຍກວ່າເນາະ. ນີ້ແພ້ເນາະ ອັນເຈີຄູ່ຕໍ່ສູ້ທີ່ມີກາດຫຼາຍກວ່າ ນີ້ວ່າມັນໜ້າຈະເປັນເກມແບບນີ້ຈະຫຼາຍກວ່າເນາະ. ໂອ້ ບໍ່ແມ່ນເນາະ ແຕ່ມັນມີໄຕເຕິນຂອງມັນຢູ່ເນາະ ດຽວນີ້ຈະເປີດໃຫ້ເບິ່ງເນາະ. ໄຕເຕິນຂອງມັນຢູ່ທະວິດເຕີເນາະ. ອໍ ສຳລັບຢູເຊີໃໝ່ເນາະ ນີ້ເປັນທະວິດເຕີຂອງນີ້ເນາະ ຈະເຂົ້າມາຕິດຕາມ ຫຼືວ່າມາທັກໄດ້ເນາະ. ແລ້ວກະບັນຊີເທເລແກຣມຄືກັນເນາະ ເຂົ້າມາຖາມກໍໄດ້ເນາະ ຢ່າງເຊັ່ນວ່າຖາມວິທີຮັບຫຼຽນ ວິທີສົ່ງຫຼຽນ ຫຼືວິທີແລກປ່ຽນ ວິທີຊື້ຂາຍ ທຸກຢ່າງຖາມໄດ້ເບິດເນາະ. ນີ້ຈະຕອບໃຫ້ເບິດສູ່ຫົວຂໍ້ເນາະ ຫຼືວ່າມາເມັ້ນໃນຄລິບໄດ້ເນາະ. ດຽວນີ້ຈະ ຫຼືວ່າຢາກຈະຮູ້ກ່ຽວກັບຫຍັງ ດຽວນີ້ຈະເມັ້ນໄວ້ໄດ້ເນາະ ດຽວນີ້ຈະໄປຫາຂໍ້ມູນມາໃຫ້ເນາະ. ດຽວນີ້ຈະເປີດໃຫ້ເບິ່ງ ລັກສະນະເກມໜ້າຈະເປັນແບບນີ້ເນາະ ຕາມທີ່ນີ້ຄິດເນາະ. ຖ້າຜູ້ໃດເຄີຍຫຼິ້ນ ຫຼືວ່າເຄີຍເຫັນຜ່ານໆຕາ ເກມສະໄຕລ໌ກາດ ມັນຈະເປັນແບບນີ້ເນາະ. ນັ້ນຄືຄວາມໝາຍ ລະບົບມັນຍັງບໍ່ທັນສ້າງເກມມາເນາະ. ປັດຈຸບັນນີ້ຄືເປີດໂຕໂທເຄັນ ແລ້ວກະການຂາຍໄປກ່ອນເນາະ ຫຼືວ່າຄອມມູນິຕີ້ກ່ອນ ແລ້ວກະຈາຍຫຼຽນກ່ອນ ອາດຈະເປັນແບບນັ້ນເນາະ. ນີ້ວ່າໜ້າຈະເປັນເກມແບບນີ້ເນາະ ພາບລວມຂອງເກມມັນເນາະ. ແຕ່ປັດຈຸບັນນີ້ຍັງຢູ່ໂໝດນີ້ຢູ່ເນາະ. ອັນນີ້ກໍຄືສະຫຼຸບຄ່າວໆເນາະ. ນີ້ກໍມີປະມານນີ້ເນາະ ບໍ່ມີຫຍັງຫຼາຍເນາະ. ກໍຄືຫຼັກໆກໍເປັນການຫາທອງເນາະ ຫາທອງ ແລ້ວກໍອັບເລເວລມັງກອນເນາະ ແລ້ວກະໃຊ້ກາດໄປຕໍ່ສູ້ເນາະ. ແຕ່ລະຊີຊັນກໍຈະມີອັນດັບພ້ອມເນາະ ຖ້າຜູ້ໃດຫຼິ້ນເກັ່ງກໍຈະຢູ່ກັບອັນດັບນີ້ເນາະ. ຄືສະກຸນເງິນຈະໄດ້ກໍເປັນສະກຸນເງິນ USDT ເນາະ ກໍເຮົາສາມາດໄປປ່ຽນໄດ້ເນາະ ໄປປ່ຽນເປັນເງິນທີ່ວ່າເອົາມາໃຊ້ຈ່າຍໃນຊີວິດປະຈຳວັນໄດ້ເນາະ. ຖ້າຜູ້ໃດເກັ່ງ ຫຼືວ່າມາສາຍເກມ ຢາກເນັ້ນໄປທາງເຕັມທີ່ນີ້ກໍໄດ້ເນາະ. ໂອເຄ ສະຫຼຸບເນາະ ສຳລັບຄລິບນີ້ກະເຮົາມາແນະນຳຄ່າວໆເນາະ ເຮົາຈະບໍ່ໄປເຈາະເລິກລະບົບຫຼາຍ ແລ້ວກະຮູ້ພຽງເທົ່ານີ້ກະພໍແລ້ວລະເນາະ. ອັນໜຶ່ງມາກະເຮົາໄປເນັ້ນທີ່ວ່າການສ້າງລາຍໄດ້ຈະດີກວ່າເນາະ. ສຳລັບເທເລແກຣມເນາະ ອັນນີ້ເປັນເທເລແກຣມຂອງນີ້ເນາະ ເຂົ້າມາທັກໄດ້ເນາະ. ຄົ້ນຫາຊື່ຂອງນີ້ແລ້ວມັນກະຂຶ້ນເນາະ ເຂົ້າມາທັກໄດ້ເລີຍວ່າມາຖາມໄດ້ເນາະ. ທີ່ເປັນພາບລວມເນາະ ສຳລັບດຣາກອນແລນເນາະ. ຖ້າຜິດພາດປະການໃດກໍຂໍໂທດຂໍອະໄພເນາະ. ນີ້ເປັນຂໍ້ມູນທີ່ສ່ວນໂຕຂອງນີ້ເຂົ້າໃຈເນາະ ບໍ່ໄດ້ເປັນຂໍ້ມູນອ້າງອີງແບບຖືກຕ້ອງປະການໃດເນາະ. ນີ້ເປັນຈາກຄວາມເຂົ້າໃຈຂອງໂຕນີ້ເນາະ ຜິດພາດປະການໃດກໍຕ້ອງຂໍໂທດຂໍອະໄພເນາະ. ສຳລັບ EP ນີ້ກໍມີປະມານນີ້ເນາະ ແລ້ວກໍຢ່າລືມກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ໂຕນີ້ເນາະ ໃນການສ້າງຄລິບ ແລ້ວກະການຫາຂໍ້ມູນໃໝ່ໆມາແນະນຳເນາະ ແລ້ວກະຫຼຽນໃໝ່ໆ ວິທີສ້າງລາຍໄດ້ຈາກໂລກດິຈິຕອນ ຫຼືວ່າວິທີຫາແອດຣອບ ຫຼຽນຟຣີກໍດີ ຫຼືວ່າລົງທຶນກໍດີເນາະ. ສຳລັບ EP ນີ້ກະສະບາຍດີເນາະ.